ໂຕນີ້ກໍຫຼຸດຄືກັນ. ໄດ້ຫຼາຍເຕີບແລ້ວພີ່ນ້ອງ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ ແລະກະໃຜທີ່ເຂົ້າມາເບິ່ງມາຊົມຄລິບບ່າວຍືງເນາະ, ບ່າວຍືງກໍຂໍອວຍພອນໃຫ້ທຸກຄົນຈົ່ງມີສຸຂະພາບແຂງແຮງເນາະ, ໃຫ້ລ່ຳໃຫ້ລວຍເນາະ. ແລະກະສຳລັບມື້ນີ້ກະຂ້ອຍຊິເຂົ້າຫ້ວຍເຂົ້າປ່າເນາະ, ຊິໄປຫາສີດເບັດ ແລະກະຊິໄປຫາພືດຜັກອັນໃດທີ່ເຮົາກິນໄດ້ຕາມຫ້ວຍນີ້ແຫຼະ, ຂ້ອຍຊິເລາະໄປຫາເນາະ. ກໍຄືຕາມຫ້ວຍນີ້ຫຼັກໆແມ່ນບ່າວຍືງຊິໄປຫາສີດເບັດ ຫາສີດເບັດປາກັງພີ່ນ້ອງ. ແລ້ວກະມີພືດຜັກອັນໃດເຮົາກິນໄດ້ ເຮົາກໍເກັບໄປນຳ, ຖ້າວ່າບໍ່ມີກະ ເຮົາກະໄປເລື້ອຍໆເນາະ, ຊອກເລື້ອຍໆເນາະ, ສີດເບັດໄປນຳ. ຫຼັງຈາກເຮົາສີດເບັດແລ້ວ ເຮົາກະຊິກັບບ້ານເນາະ, ມາເຮັດກິນເຮັດຢາກຢູ່ບ້ານເນາະ. ສ່ວນລູກສ່ວນເມຍກະຍັງຢູ່ບ້ານເນາະ, ເພາະວ່າມື້ນີ້ນີ້ບໍ່ໄດ້ເຂົ້າໄຮ່, ນ້ອງມຸກດາກະຊັກເຄື່ອງຂອງ ເພາະວ່າເຄື່ອງຂອງເຮົາກະຫຼາຍມື້ແລ້ວບໍ່ໄດ້ຊັກເນາະ, ກໍເລີຍມື້ນີ້ເຮົາພັກ ໃຫ້ເມຍພັກຊັກເຄື່ອງ ແລ້ວຂ້ອຍຊິຫາຢູ່ຫາກິນຕາມຫ້ວຍຕາມປ່ານີ້ແຫຼະ. ເອົ້າ ບໍ່ຫຼາຍຫາງ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມເນາະ ຫຼືວ່າໄປລຸ້ນນຳກັນເນາະ. ສຳລັບມື້ນີ້ເຮົາຊິໄປສີດເບັດເນາະ ວ່າຊິໄດ້ຫຼາຍໄດ້ໜ້ອຍສ່ຳໃດ, ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວເລີຍ. ເຮົາຈະເອົາເຊືອກເບັດຂອງເຮົານີ້ມາມັດໃສ່ຄັນເລີຍ. ກອດໄວ້ປະມານນີ້ແຫຼະ. ນີ້ແຫຼະເຫຍື່ອຂອງມັນເນາະ, ກໍຄືເຮົາເອົາຕັກກະແຕນພີ່ນ້ອງເນາະ, ຕັກກະແຕນ ຂ້ອຍເກັບໄວ້ລຽບຮ້ອຍແລ້ວ. ແລ້ວເຮົາກໍເອົາຕັກກະແຕນນີ້ແຫຼະມາໃສ່, ເອົາໂຕໜຶ່ງແຫຼະເອົາມາໃສ່ກ່ອນເນາະ. ໂຕນີ້ເຮົາກໍອັດໄວ້. ສຽບໄປເລີຍ. ລຽບຮ້ອຍແລ້ວ ປະມານນີ້ແຫຼະ ໃສ່. ເຮົາຈະຍ່າງເລາະໄປເລີຍເນາະ ຕາມນ້ຳຫ້ວຍນີ້ແຫຼະ. ບ່ອນໃດມີໜອງບຶງ ໜອງໃຫຍ່ໆ ນ້ຳເລິກໆນີ້ໜ້າຈະມີປານີ້ມັນຢູ່ເນາະ ປາຄັງ. ເຫັນກະປູມັນເຂົ້າໃນກ້ອນຫີນໃນນີ້ພີ່ນ້ອງເນາະ. ຊິລອງກຶ້ງເບິ່ງວ່າຊິເຫັນຫຼືບໍ່ເນາະ. ກະປູໃຫຍ່ພີ່ນ້ອງ. ອ້າວ ບໍ່ເຫັນພີ່ນ້ອງເອີຍ. ມັນຫາຍໄປໃສລະ? ເຈີແລ້ວພີ່ນ້ອງ ນີ້ ນີ້ ປູໃຫຍ່ ນີ້ ມາແລ້ວພີ່ນ້ອງເອີຍ. ປາກັງ ປາກັງ ນີ້ ມາແລ້ວພີ່ນ້ອງ. ນີ້ ໂຕແລກແຮກໝານພີ່ນ້ອງ. ໂຕນີ້ກະໃຫຍ່ເຕີບແຫຼະ. ປາກັງ ປາກັງແຖວຫ້ວຍແບບນີ້ນີ້ ມັນສີດຳໆ ພີ່ນ້ອງ ສີດຳ. ສູງຂະໜາດ ເຮົາຂຶ້ນຈາກລຸ່ມພີ່ນ້ອງເນາະ. ເຮົາຈະຂຶ້ນເທິງໄປເລື້ອຍໆເນາະ. ມັນມີເຫວຕາດຫ້ວຍນີ້ນະ. ນີ້ພີ່ນ້ອງ ປາກັງຊຸດໃຫຍ່ແຫຼະ. ໂຕນີ້ກໍຫຼຸດຄືກັນນະ ບ່າວຍືງຈັບເລີຍນະ ຫຼຸດຈາກເບັດ. ໂອ້ ຊຸດໃຫຍ່ເລີຍພີ່ນ້ອງ. ເຮົາຊິສີກເບັດໃຫ້ກະປູພີ່ນ້ອງ. ນັ້ນ ມັນຈັບແລ້ວ ຈັບແລ້ວພີ່ນ້ອງ ຈັບແລ້ວ. ນີ້ ປູໃຫຍ່ເລີຍພີ່ນ້ອງ. ຄັບ ເບັດແລ້ວ. ນີ້ພີ່ນ້ອງ ນີ້ ປາກັງໂຕນີ້ຫຼຸດຈາກເບັດເລີຍ. ນີ້ ໂຕນີ້ຫຼຸດຈາກເບັດເລີຍ. ສີກເອົາກະປູພີ່ນ້ອງ ກະປູຫຼາຍຂະໜາດພີ່ນ້ອງເອີຍ ມື້ນີ້ ພີ່ນ້ອງເຫັນບໍ່? ນີ້ ປູໃຫຍ່ໆອີກ ພີ່ນ້ອງເອີຍ. ນີ້ ໃຫຍ່ສຸດເລີຍກະປູ. ຕອນນີ້ເຮົາກໍມາຮອດຕົ້ນຕາວພີ່ນ້ອງເນາະ ຕົ້ນຕາວທີ່ຊາວບ້ານເພິ່ນເຈາະເນາະ. ນີ້ ມີກໍໜໍ່ໄມ້ໄຜ່ໃນພຸງນີ້ ເຮົາໄປເບິ່ງຊິມີບໍ່ໜໍ່ໄມ້. ໜໍ່ໄມ້ພຸງພີ່ນ້ອງ. ໂອ້ ນີ້ພີ່ນ້ອງ ນີ້ ນີ້ ກຳລັງປົ່ງ ກຳລັງງາມພີ່ນ້ອງເອີຍ. ນີ້ ນີ້ ແຖວນີ້ກໍມີ ກຳລັງອອກເນາະ. ໂອ້ ນີ້ຢູ່ເທິງອີກພີ່ນ້ອງເອີຍ ນີ້ ສອງໜໍ່ອີກ ກຳລັງງາມພີ່ນ້ອງເອີຍ. ຊິເອົາກ່ອນ ໄດ້ສີ່ຫ້າໜໍ່ແລ້ວ. ນີ້ ໄມ້ງາມໆເລີຍ. ນີ້ສອງໜໍ່. ນີ້ເນາະ ໜໍ່ໃຫຍ່ໆເລີຍ ໜໍ່ສ່ຳນີ້ແຫຼະກຳລັງແຊບ. ສາມໜໍ່ລະ. ໄດ້ແລ້ວ ສ່ຳນີ້ນີ້ ຫຼາຍແລ້ວ ນີ້ ພໍລະ ບໍ່ເອົາຫຼາຍດອກ. ເກັບຜັກກູດເນາະ. ກູດຫຼາຍແຖວນີ້. ອັນນີ້ເຮົາຈະມາປອກໜໍ່ໄມ້ພີ່ນ້ອງເນາະ ຈຶ່ງບໍ່ຄັບຖົງ ເຮົາປອກກ່ອນເນາະ. ເພາະວ່າເຮົາຖືກະພານີ້ ເຮົາຈະບໍ່ປອກ. ໂອເຄ ຕອນນີ້ເຮົາກະຍັດລຽບຮ້ອຍພີ່ນ້ອງເນາະ ແຕ່ເຮົາຊິກຽມຍ່າງກັບບ້ານເລີຍເນາະ ມາເຮັດກິນເຮັດຢາກຢູ່ບ້ານ. ຕອນນີ້ເຮົາກະມາຮອດບ້ານເນາະ ອັນນີ້ເຮົາຊິເອົາອອກຜົນງານທີ່ເຮົາຫາໄດ້ວ່າມີຫຍັງແດ່. ກັກບິກກັກ ຜັກກູດນີ້ ມີຜັກກູດ ມີໜໍ່ໄມ້. ນີ້ເຮົາຊິເທໃສ່ເລີຍເນາະ ນີ້ ກະປູຫຼາຍກວ່າໝູ່ພີ່ນ້ອງເນາະ ຢ່າຈັບ ຢ່າຈັບ. ປາກັງກະໄດ້ປະມານສີ່ຫ້າໂຕ ອັນນີ້ແຫຼະໃຫຍ່ສຸດປາກັງ. ໜໍ່ໄມ້ນີ້ເອົາໄວ້ເບື້ອງນີ້ນະ. ນີ້ແຫຼະ ປາກັງໂຕໃຫຍ່ສຸດ. ປາກັງນີ້ ໂຕນີ້ແຫຼະ ໂຕມັນຕາຍໂຕດຽວນີ້. ອັນນີ້ເຮົາຈະຕົ້ມນ້ຳກ່ອນ ຕົ້ມນ້ຳຮ້ອນ ເຮົາຊິລວກປາກັງຂອງເຮົານະ. ນີ້ກໍໄດ້ຫຼາຍເຕີບແລ້ວພີ່ນ້ອງ ກັບກະປູນີ້. ນ້ອງພອຍນີ້ມັກກິນກະປູນະພີ່ນ້ອງນະ. ນີ້ ສ່ວນໜໍ່ໄມ້ອັນນີ້ເຮົາກະເອົາໄວ້ເຮັດຕອນແລງອີກ ຕອນນີ້ບໍ່ທັນແລ້ວ. ປາກັງຢາກໂດດ. ນ້ຳທີ່ເຮົາຕົ້ມກະເດືອດແລ້ວນະພີ່ນ້ອງເນາະ. ອັນນີ້ເຮົາແຍກໄວ້ແລ້ວ ປາກັງຂອງເຮົາ. ອັນນີ້ແມ່ນກະປູ ກະປູກະໄກ່ກະເນົາ. ຕອນນີ້ກະລຽບຮ້ອຍ ເຮົາລວກໃສ່ນ້ຳຮ້ອນແລ້ວນີ້ ມັນຈະແຂງຕົວແລ້ວ. ກະປູຄືກັນນີ້ ເຮົາຈະເອົາໄປທຳຄວາມສະອາດຢູ່ທ່ານ້ຳເນາະ. ກະປູນີ້ເຮົາຈະຂັດກັບຝອຍທອງພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາທຳຄວາມສະອາດເນາະ. ອັນນີ້ແມ່ນປາ ອັນນີ້ແມ່ນກະປູນີ້. ອັນນີ້ເຮົາຊິເລີ່ມເຮັດເລີຍ ປຸງເລີຍຈັກໜ້ອຍ. ວັນນີ້ເຮົາຈະເອົາປາຂອງເຮົານີ້ມາຫັ່ນເລີຍເນາະ. ອັນນີ້ເມຍຈະຕຳພິກກະທຽມ. ຕົວໃຫຍ່ນີ້ເອົາໄວ້ນ້ອງແພງນ້ອງພອຍ. ຕົວນີ້ສ່ຳນີ້ແຫຼະ. ຊອຍຫອມແດງ. ອັນນີ້ເຮົາຈະເອົາປາຂອງເຮົາເທໃສ່ໝໍ້ ແລ້ວກະກະປູອີກ. ບັດນີ້ເຮົາຊິຕຽມເຄື່ອງປຸງຂອງເຮົາເລີຍເນາະ. ໃສ່ພິກກະທຽມນີ້ ໝາກແຄນ ຕຳແນວນີ້ແຫຼະ ແລ້ວກະໃສ່ຫອມແດງ ຫົວສີໄຄ ກັບໃບມະກູດນີ້. ເອົາ ບັດນີ້ໃສ່ເກືອ ແປ້ງນົວ ນ້ຳປູນ້ຳປາອີກ. ເຮົາຊິອົບເອົາພີ່ນ້ອງ ເມນູນີ້ ອົບເອົາ. ໃສ່ເກືອ ຜົງນົວ ນ້ຳປາ ຖືວ່າລຽບຮ້ອຍ. ເຮົາປຸງເຄື່ອງປຸງ ບັດນີ້ເຮົາຊິມາຄົນເລີຍເນາະ ຄົນໃຫ້ມັນເຂົ້າກັນເລີຍ. ນີ້ພີ່ນ້ອງ ປົບປາກັງ ປົບກະປູພີ່ນ້ອງເນາະ ໃກ້ຊິສຸກແລ້ວພີ່ນ້ອງເນາະ ປະປະມານຈັກ 10 ນາທີອີກເນາະ. ຫັ່ນໝາກແຕງ ພໍແລ້ວສ່ຳນີ້. ສຸກລຽບຮ້ອຍແລ້ວພີ່ນ້ອງເນາະ ຕອນນີ້ກະໂອເຄແລ້ວສ່ຳນີ້ເນາະ ສຸກລຽບຮ້ອຍ ໝົກໝໍ້ ປາກັງກະປູ. ລຽບຮ້ອຍພີ່ນ້ອງເນາະ. Dek tu ai kejam. ໂອ້ ຫອມໆເລີຍພີ່ນ້ອງເອີຍ. ອົບກະປູກັບປາກັງພີ່ນ້ອງເນາະ ເບິດພີ່ນ້ອງ ພໍດີເຕັມຖ້ວຍ. ໂຕນີ້ແມ່ນຂອງນ້ອງແພງນ້ອງພອຍ ໂຕນີ້ນີ້ເຮົາບໍ່ໄດ້ປະສົມກັບໂຕນີ້ເນາະ ເມື່ອກີ້ເຮົາຍັດຊື່ໆ ໂຕນີ້ນີ້ ໃສ່ແຕ່ເກືອ. ຕອນນີ້ກະລຽບຮ້ອຍ ແຕງເຂົ້າຂອງເຮົາ ອົບກະປູກັບປາກັງເນາະ ອົບນຳກັນນີ້ແຫຼະ ແລ້ວກະມີຫັ່ນໝາກແຕງນີ້ ແລ້ວກະສາລີໜຶ້ງພີ່ນ້ອງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕງເຂົ້າຂອງເຮົາ ແລ້ວເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍເອີ້ນລຸງປາມກິນເຂົ້າ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ໄປ ລຸຍເນາະ. ນ້ອງພອຍນີ້ບອກໃຫ້ກິນນະ ເນື້ອປານີ້ບໍ່ກິນອີກ. ປູໂຕໃຫຍ່ພີ່ນ້ອງ ເບິ່ງ ກ້າມມັນກໍໃຫຍ່ໂຕນີ້. ນ້ອງພອຍນີ້ເຕັມທີ່ ກິນແຕ່ກະປູນີ້ ປາບໍ່ກິນອີກ. ໂອ້ ນ້ອງພອຍນີ້.